ເຈົ້າ ສະບາຍດີພີ່ນ້ອງ, ມື້ນີ້ຕາສີລາລາວຊິພາເລາະພາທ່ຽວເບິ່ງແຄມຂອງເດີພີ່ນ້ອງເດີ. ໂອ້ຍ ເພາະວ່າມີງານພີ່ນ້ອງເອີຍ, ງານປະຈຳປີນັ້ນແຫຼະເນາະ, ເປັນງານປະວໍລະນາ ຄືກັນກັບງານບຸນອອກພັນສານັ້ນລະພີ່ນ້ອງ. ຢູ່ທີ່ວັດໃຫຍ່ໄຊຍະພູມ ທີ່ເຄີຍສືບທອດກັນມາ ແລະ ເຄີຍເຮັດກັນມາ ເຄີຍປະຕິບັດກັນມາພີ່ນ້ອງ ຕັ້ງແຕ່ປຸແຕ່ປຸຍແຕ່ໃດມາພຸ້ນລະເນາະ. ສະເພາະຢູ່ໃນງານນີ້ກະມີການແຂ່ງຂັນ ມີຫຼາຍສິ່ງຫຼາຍຢ່າງ. ມີຫຍັງແດ່ ຕາສີລາວ່າຊັ້ນ. ໂອ້ຍ ຄັນຢູ່ທາງນ້ຳກໍມີການແຂ່ງເຮືອເນາະ, ການແຂ່ງເຮືອກະມີຫຼາຍລຸ້ນພີ່ນ້ອງເອີຍ, ມີສອງລຸ້ນສາມລຸ້ນພຸ້ນລະເນາະ, ລຸ້ນ 12 ສີພາຍ, ລຸ້ນ 30 ສີພາຍ, ລຸ້ນ 40 ຫຼື 50 ສີພາຍກໍມີພີ່ນ້ອງ. ເພາະວ່າຕາສີລາລາວກໍບໍ່ໄດ້ເບິ່ງເນາະ. ແລະ ທາງເທິງບົກມີຫຍັງວ່າຊັ້ນ? ໂອ້ ທາງເທິງບົກກໍມີວັນນະຄະດີພີ່ນ້ອງ ມາຈາກແຕ່ລະເຂດ ແຕ່ລະເມືອງ ແຕ່ລະທ້ອງຖິ່ນ ມາມີບົດຟ້ອນ ແຕ່ລະບົດຟ້ອນເນາະ ມາປະກອບສ່ວນກັນ ເປີດງານ ມີພິທີການເປີດງານຢູ່ໃນແຄມທ່າ ຫຼືວ່າໃນແຄມຂອງ ທີ່ເພິ່ນເຄີຍເຮັດເຄີຍທຳກັນມາໃນເມື່ອກ່ອນ. ຫຼັງຈາກພະສົງເພິ່ນໄດ້ເຂົ້າພັນສາ ຫຼືວ່າຈຳນຳພັນສາ ໄດ້ 3 ເດືອນພີ່ນ້ອງ. ຫຼັງຈາກຄົບ 3 ເດືອນກໍແມ່ນວັນສິນເພັງ ຫຼືວ່າ 15 ຄ່ຳເດືອນ 11 ເນາະ, ຂຶ້ນ 15 ຄ່ຳເດີພີ່ນ້ອງເດີ ເດືອນ 11 ກໍແມ່ນເປັນມື້ປະວໍລະນາ ຄືມື້ອອກພັນສາເດີພີ່ນ້ອງ. ອັນນີ້ແມ່ນຢູ່ທີ່ລານພະຍານາກເນາະ ທີ່ຢູ່ໃກ້ໆກັນກັບວັດໃຫຍ່ໄຊຍະພູມນັ້ນລະ. ຫຼັງຈາກຜູ້ໃດຫາກໄປທາງນັ້ນເນາະ ກໍແມ່ນໄດ້ໄປກາບສັກກາລະບູຊາຂໍພອນນຳພະຍານາກ ແລ້ວກໍຈັ່ງໄປເລາະໄປທ່ຽວໄປຊົມຕາມຫ້າງຮ້ານສະຖານບັນເທີງຕ່າງໆ ພີ່ນ້ອງ. ຍາມຕອນຄ່ຳຕອນກາງຄືນມາກໍມີໄຟແສງສີວູດວາດວູດວາດເດ້ພີ່ນ້ອງເອີຍ. ໂອ້ຍ ມີວົງດົນຕອກດົນຕີ ປາໂທ້ ວົງດົນຕອກບໍ່ມີດອກເນາະ ມີແຕ່ວົງດົນຕີໃສ່ກັນເອົາວ່າຊັ້ນ. ໂອ້ຍ ບໍ່ແມ່ນທຳມະດາພີ່ນ້ອງ, ຖືວ່າເບິດທົ່ວແຂວງສະຫວັນນະເຂດຂອງພວກເຮົາ ແມ່ນເປັນງານອັນຍິ່ງໃຫຍ່ ອະລັງການ ແລະ ຢູ່ໃນສະຖານທີ່ນີ້ແຫ່ງດຽວພຸ້ນວ່າ. ໂອ້ຍ ເວົ້າພຸ້ນວ່າສະຖານນີ້ເນາະ ພີ່ນ້ອງເນາະ. ເອົ້າ ຂໍຂອບອົກຂອບໃຈເດີພີ່ນ້ອງເດີ ຜູ້ໃດເຂົ້າມາເບິ່ງມາຊົມກໍດີ.